ເຖິງເວລາຕ້ອງປ່ຽນແປງ, ສາມເປົ້າໝາຍຕົວແທນ ແອນດຣູ ໂຣເບີດສັນ. ຕອນນີ້ແຟນບອນລິເວີພູລຄົງຕ້ອງການເຫັນການປ່ຽນແປງໃນຕຳແໜ່ງແບັກຊ້າຍ ຫຼັງແອນດຣູ ໂຣເບີດສັນ ຟອມຫຼຸດຈົນໜ້າໃຈຫາຍໃນຊີຊັນນີ້. ຣອບໂບ ເປັນໜຶ່ງໃນນັກເຕະຄີແມນຂອງຫົງແດງທີ່ນຳທີມປະສົບຄວາມສຳເລັດມາກມາຍໃນຍຸກທີ່ກຸນຊື ເຈີເກັນ ຄລັອບ, ແຕ່ປັດຈຸບັນດ້ວຍໄວທີ່ໂລຍລ້າ ແລະ ສະພາບຮ່າງກາຍທີ່ບໍ່ແຂງແກ່ງເໝືອນເດີມ ເຮັດໃຫ້ນັກເຕະຟອມຫຼຸດບ່ອຍຄັ້ງ. ຊຶ່ງແມັດລ່າສຸດ ແອນດຣູ ໂຣເບີດສັນ ໄດ້ສ້າງຊີນທີ່ຢ່ຳແຍ່ຫຼາຍ ຈາກການເປີດບອນເຂົ້າກາງແບບບໍ່ມີສະຕິ ຈົນນຳໄປສູ່ການເສຍປະຕູ, ແຖມຍັງມີຫຼາຍຄັ້ງທີ່ເຂົາຢືນຕຳແໜ່ງຜິດພາດ ແລະ ນຳໄປສູ່ຄວາມເສຍຫາຍ. ດັ່ງນັ້ນ, ມັນເຖິງເວລາທີ່ຕ້ອງມີການປ່ຽນແປງໄດ້ແລ້ວ ແລະ ໃນຊ່ວງຊັມເມີນີ້ ລິເວີພູລມີເປົ້າໝາຍທີ່ຊັດເຈນວ່າຕ້ອງດຶງຕົວຄົນໃດຄົນໜຶ່ງຈາກສາມທາງເລືອກ ເພື່ອເຕີມເຕັມຕຳແໜ່ງແບັກຊ້າຍໃຫ້ກັບມາແຂງແກ່ງອີກຄັ້ງ. ໂດຍເປົ້າໝາຍແລກກໍຄົງເປັນໃຜໄປບໍ່ໄດ້ເນາະ ນອກຈາກ ເມລອດ ເຄີເຄສ ຟູແບັກບອນມັດ ເປັນຕົວເລືອກແລກໃນໃຈຂອງສາວົກເດີຄລັອບ ແລະ ໜຶ່ງໃນເຫດຜົນສຳຄັນກໍຄືນັກເຕະເພິ່ງອາຍຸ 21 ປີ, ດັ່ງນັ້ນມີໂອກາດຫຼາຍທີ່ຈະພັດທະນາຝີເທົ້າ. ແຕ່ກ່ອນນັ້ນເຂົາກໍມີປະສົບການໃນພຣີເມຍລີກໂຊກໂຊນພໍສົມຄວນ ແລະ ສະແດງໃຫ້ເຫັນສະພາບຊັ້ນຍອດທັງເກມລຸກ ແລະ ເກມຮັບມາຕະຫຼອດ. ເຄີເຄສເປັນໜຶ່ງໃນນັກເຕະທີ່ ອາເນີ ສະລັອດ ຮູ້ຈັກເປັນຢ່າງດີ ເພາະເຄີຍຫຼິ້ນໃນລີກສູງສຸດປະເທດເນເທີແລນ, ໂດຍແບັກຊ້າຍທີມຊາດຮັງກາຣີເຄີຍຫຼິ້ນໃຫ້ກັບ ອາແຊັດ ອັລມາສ ເມື່ອລະດູການ 2022-2023 ແລະ ນຳທີມທະລຸລອບຕັດເຊືອກເສິກຢູຟາ ຄອນເຟີເຣັນລີກ, ແຖມຍັງເຄີຍປະທະກັບ ເຟເຢໂນດ ຊຶ່ງໂຄ້ດ ອາເນີ ສະລັອດ ຄຸມບັງເຫີນດ້ວຍ. ຣິຊາດ ຮິວ ຜູ້ອຳນວຍການກິລາລິເວີພູລ ຮູ້ຈັກສັກກະຍະພາບຂອງເຄີເຄສເປັນຢ່າງດີ ເພາະເຂົາເປັນຄົນທີ່ດຶງນັກເຕະມາຫຼິ້ນໃນອັງກິດຕອນທີ່ເຂົາເຮັດງານກັບທັບເດີເຊີລີ. ດັ່ງນັ້ນ ເຂົາຮູ້ດີວ່ານີ້ຄືແຂ້ງທີ່ເຕັມປ່ຽມໄປດ້ວຍຄຸນນະພາບ ແລະ ເໝາະທີ່ຈະມາຫຼິ້ນແທນ ຣອບໂບ. ເຄີເຄສເປັນໜຶ່ງໃນນັກເຕະທີ່ເຕັມປ່ຽມໄປດ້ວຍທັກສະ ແລະ ຊົງພະລັງ, ໂດຍຕິດທັອບ 10 ນັກເຕະທີ່ແລ່ນໄດ້ທົ່ວສະໜາມ, ສະປິນໄດ້ລວດເລັວ ແລະ ຄວາມແຂງແກ່ງໃນການແລ່ນແຊງຄູ່ແຂ່ງ. ທີ່ສຳຄັນຍັງຜ່ານບອນເຂົ້າພື້ນທີ່ສຸດທ້າຍໄດ້ຫຼາຍເທື່ອ. ຄົນທີສອງ ແອນໂທນີ ໂຣບິນສັນ. ຊື່ຂອງໂຣບິນສັນກັບມາໄດ້ຮັບຄວາມສົນໃຈຈາກລິເວີພູລອີກຄັ້ງ ຫຼັງນັກເຕະໂຊຟອມສຸດຍອດໃນເກມທີ່ຊ່ວຍຟູແລມຊະນະຫົງແດງ 3 ປະຕູຕໍ່ 2 ໃນເກມລີກເມື່ອສຸດສັບດາທີ່ຜ່ານມາ. ດາວເຕະທີມຊາດສະຫະລັດອາເມລິກາສາມາດຫຼິ້ນເກມລຸກ ແລະ ເກມຮັບໄດ້ຢ່າງໂດດເດັ່ນ, ໂດຍໃນເກມລ່າສຸດເຂົາສາມາດຈັດການ ໂມຮາເມັດ ຊາລາ ຈົນຢູ່ໝັດ. ທີ່ສຳຄັນ, ການຂຶ້ນເກມລຸກ ແລະ ການເປີດບອນຂອງເຂົາສ້າງບັນຫາໃຫ້ກອງຫຼັງເດີເຣັດໄດ້ຕະຫຼອດ. ໂຣບິນສັນມາພ້ອມກັບຜົນງານທີ່ໜ້າປະທັບໃຈດ້ວຍການເຮັດໄປ 10 ແອັດຊິດ, ໂດຍບໍ່ມີກອງຫຼັງຄົນໃດທີ່ສາມາດເຮັດຜົນງານໄດ້ທຽບເທົ່າກັບເຂົາໃນຊີຊັນນີ້. ນັ້ນສະແດງໃຫ້ເຫັນວ່າເຂົາສາມາດທົດແທນ ຣອບໂບ ໄດ້ເປັນຢ່າງດີ. ສະຕາໄວ 27 ປີ ຊຶ່ງອະດີດເດັກປັ້ນເອເວີຕັນ ອາດຈະມີອາຍຸຫຼາຍກວ່າເຄີເຄສ 6 ປີ, ແຕ່ມີປະສົບການໃນລີກສູງສຸດເມືອງຜູ້ດີຫຼາຍກວ່າ, ດັ່ງນັ້ນ ຫົງແດງຈະໄດ້ຮັບປະໂຫຍດຈາກໂຣບິນສັນຫຼາຍດ້ານຫາກດຶງຕົວເຂົາມາເສີມທັບ. ຄົນທີສາມ ຍໍເຣວ ຮາໂຕ. ໜຶ່ງໃນແບັກຊ້າຍດາວລຸ້ງທີ່ໜ້າຈັບຕາມອງຫຼາຍ ກໍຄື ຍໍເຣວ ຮາໂຕ, ໂດຍລິເວີພູລສ່ອງແມວມອງໄປເຝົ້າຕິດຕາມຟອມຂອງເຂົາມານານແລ້ວ ຫຼັງນັກເຕະຫຼິ້ນໄດ້ຢ່າງໂດດເດັ່ນກັບ ອາແຈັກ ອັມສະເຕີດຳ. ສະຕາດາວລຸ້ງໄວ 19 ປີ ລົງສະໜາມໃຫ້ກັບອາແຈັກໄປແລ້ວ 67 ແມັດໃນລີກສູງສຸດແດນກັງຫັນລົມ, ໂດຍເຂົາໄດ້ຮັບການຄຳຊື່ນຊົມວ່າເປັນແຂ້ງອະນາຄົດໄກທີ່ມີພອນສະຫວັນສູງ ແລະ ມີຄວາມໂດດເດັ່ນໃນການຫຼິ້ນເກມລຸກ ແລະ ເກມຮັບ. ແບັກຊ້າຍທີມຊາດເນເທີແລນມີສະໄຕທີ່ແຕກຕ່າງຈາກເຄີເຄສ ຊຶ່ງມີຄວາມຊັບຊ້ອນຫຼາຍກວ່າ, ໃນຂະນະດຽວກັນຍັງຫຼິ້ນໃນສະໄຕຕົງໄປຕົງມາ, ເນັ້ນການແລ່ນແບບທະລຸທະລວງຫຼາຍກວ່າຟູແບັກ ທີມຊາດຮັງກາລີ. ນອກຈາກນີ້ ຮາໂຕຍັງຫຼິ້ນໄດ້ທັງແບັກຊ້າຍ ແລະ ເຊັນເຕີຮາຟ ຊຶ່ງຕອນນີ້ເຂົາຖືເປັນໜຶ່ງໃນກອງຫຼັງທີ່ໄດ້ຮັບການຈັບຕາມອງຢ່າງຫຼາຍ. ປັດຈຸບັນນັກເຕະລົງສະໜາມໄປແລ້ວກວ່າ 100 ເກມໃນລີກສູງສຸດ ທັງໆທີ່ອາຍຸບໍ່ເຖິງ 20 ປີດ້ວຍຊ້ຳ. ສະນັ້ນຈຶ່ງບໍ່ແມ່ນເລື່ອງທີ່ແປກທີ່ລິເວີພູ ທີມຊັ້ນນຳໃນຢູໂຣບ ຢາກໄດ້ຕົວເຂົາໄປຮ່ວມທັບ. ແລະ ມາເບິ່ງການເສີມທັບຂອງທີມຮອງຈ່າຝູງກັນເນາະ. ຫາກທຸ່ມ 200 ລ້ານປອນ ເອົາສາມແຂ້ງເປົ້າໝາຍເສີມໂຫດລ່າແຊ້ມ. ອາເຊນອນຕຽມລຸຍຕະຫຼາດຊັມເມີ 2025 ຫາກໄດ້ສາມແຂ້ງເປົ້າໝາຍຢ່າງ ວິກຕໍ ໂຢເຄີເຣສ, ເນໂກ ວິລລຽມ ແລະ ມາຕິນ ຊູບິເມນດີ ເສີມທັບ. ຄ່າຕົວລວມສຽດ 200 ລ້ານປອນ, ພ້ອມລຸ້ນລາຍອັບໃໝ່ໃນຍຸກ ຜອ ກິລາ ອັນເດຍ ແບຕາ ເພື່ອເປົ້າໝາຍແຊ້ມພຣີເມຍລີກ. ອາເຊນອນ ພາຍໃຕ້ການຄຸມທີມຂອງ ມິເກລ ອາເຕຕາ ອາດເດີນໜ້າເສີມທັບຄັ້ງໃຫຍ່ໃນຕະຫຼາດນັກເຕະຊັມເມີນີ້ ເພື່ອໄລ່ລ່າແຊ້ມພຣີເມຍລີກລະດູການ 2025-2026 ໂດຍສະເພາະເມື່ອເພິ່ງແຕ່ງຕັ້ງ ອັນເດຍ ແບໂຕ ຜູ້ອຳນວຍການກິລາຄົນໃໝ່ເຂົ້າມາທຳໜ້າທີ່. ລ່າສຸດ, ສື່ເມືອງຜູ້ດີເປີດເຜີຍວ່າ ເດີ ເຣດ ກັນເນີ ມີເປົ້າໝາຍຊັດເຈນໃນການເສີມທັບສາມຕຳແໜ່ງຫຼັກ ໄດ້ແກ່ ກອງໜ້າ, ປີກ ແລະ ມິດຟິລຕົວກາງ, ຊຶ່ງມີຊື່ຂອງ ວິກຕໍ ໂຢເຄເຣສ ດາວຍິງຈາກສະປອດຕິງ ລິສບອນ ທີ່ກຳລັງຟອມຮ້ອນແຮງເປັນເປົ້າໝາຍອັນດັບໜຶ່ງ, ໂດຍມີຄ່າສີກສັນຍາລາວ 83.6 ລ້ານປອນ. ຂະນະດຽວກັນ, ອາເຊນອນຍັງໃຫ້ຄວາມສົນໃຈ ເນໂກ ວິລລຽມ ປີກຄວາມເລັວສູງຈາກ ແອດເລຕິກ ບິລບາວ ຄາດວ່າຄ່າຕົວຢູ່ທີ່ 50 ລ້ານປອນ ແລະ ມາຕິນ ຊູບິເມນດີ ມິດຟິລເຊີງສູງຈາກ ເຣອັລ ໂຊເຊດາດ ທີ່ມີລາຍງານວ່າບັນລຸຂໍ້ຕົກລົງເບື້ອງຕົ້ນແລ້ວໃນລາຄາ 50 ລ້ານປອນ. ລວມທັງໝົດແລ້ວ, ອາເຊນອນອາດຕ້ອງທຸ່ມງົບປະມານລວມກວ່າ 183.6 ລ້ານປອນ, ລາວໆ 8,500 ລ້ານບາດ ເພື່ອດຶງສາມແຂ້ງລາຍນີ້ເຂົ້າມາເສີມຄວາມແຂງແກ່ງ. ລາຍອັບ 11 ຕົວຈິງ ອາເຊນອນ ຫາກໄດ້ສາມແຂ້ງເປົ້າໝາຍມາເສີມທັບ, ລະບົບ 4-3-3 ໂດຍຜູ້ຮັກສາປະຕູເປັນ ດາບິດ ລາຢາ, ກອງຫຼັງ ເຢູຣຽນ ທິມເບີ, ວິລລຽມ ຊາລິບາ, ກາຍນ ມາກັນເຢດ, ລູອິສ ສະເກວລີ, ກອງກາງ ມາຕິນ ຊູບິເມນດີ, ດີແຄນ ໄຣສ໌, ມາຕິນ ໂອເດກາດ, ກອງໜ້າ ບູກາໂຢ ຊາກາ, ວິກຕໍ ໂຢເຄີເຣສ, ນິໂກ ວິລລຽມ. ແຟນບອນອາເຊນອນຄິດເຫັນຈັ່ງໃດເນາະກັບສາມນັກເຕະຄົນນີ້? ຄິດວ່າໜ້າຈະໄດ້ໝົດທັງສາມຫຼືບໍ່? ແລະ ຢາກໄດ້ນັກເຕະຄົນໃດຫຼາຍສຸດໃນສາມຄົນນີ້? ສຳລັບ ວີເຄ ເອງ ຄິດວ່າ ວິກຕໍ ໂຢເຄີເຣສ ໜ້າຈະເໝາະກັບອາເຊນອນແລ້ວ. ຖ້າໄດ້ໝົດທັງສາມຄົນກໍຍິ່ງເປັນການດີ.